ພີ່ນ້ອງເອີຍ ເປີດຄລິບເປີດພາບມາບາດທີນີ້ ຢູ່ທີ່ບ້ານທີ່ເຮືອນບ່າວສວນ ຫຼືວ່າພໍ່ຮ້າງລູກຫ້າເນາະ ຕະກີ້ FC ຄືຊິຮູ້ກັນດີພີ່ນ້ອງເອີຍເນາະ. ແມ່ນຫຍັງເດ້ ຍູ້ອຸ້ງກຸອຸ້ງໂກ້ຍອອກມາແຕ່ເຮືອນເດີບັດນີ້. ໂທ້ ຜະລຶກແທ້ ໃນສວນເຮັດແລ້ວບາດນີ້. ໂດຍ ບໍ່ໄດ້ມາແຕ່ດົນເລີຍ ມາຮອບນີ້ຈົນຖອຍລົດໃໝ່. ໂດຍ ຂາຍອັນໝາກແຕງນີ້ບໍ່? ບໍ່. ຮະ? ໄປຫາເລາະຂາຍຕະຫຼາດນ້ອຍ. ເລາະຂາຍຕະຫຼາດນ້ອຍແຫຼະ. ໝາກແຕງແຫຼະຂາຍນະ. ກໍບໍ່ໄດ້ຫຼາຍ. ເອົາ ສະບາຍດີກ່ອນເດີອ້າຍເດີ. ສະບາຍດີບ່າວຄຳ. ເປັນໄດນີ້ອ້າຍ? ຮະ? ລົດ ໂອ້ ລົດເຈົ້າເອງບໍ່ນີ້? ໂດຍ ເຮົາດາວລົດ. ດາວເອົາ. ໂດຍ ໄດ້ລະ 10 ມື້. ແນວໃດເກາະ? ໄດ້ແລ້ວປະມານ 10 ວັນ ມັນດັງແກກໆໆໆ ແລ້ວເຮົາໄປເຊັກຢູ່ບໍລິສັດຢູ່ແກ້ງກອກ. ໂອ້ ຄືຄວາມໝາຍລາວຄືວ່າດາວລົດຫາກໍໄດ້ 10 ມື້. ໂດຍ ແຕ່ວ່າມັນດັງແກກໆໆ. ໂດຍ ມັນດັງແກກໆໆໆ ບ່ອນຄືໂຊນ້ອຍ ແລ້ວກໍເຮົາກໍມາແຕ່ແກ້ງກອກ ໄປເຊັກເບິ່ງ. ໂດຍ ເພິ່ນວ່າຊິເບິ່ງກ່ອນ ຍັງ 3 ມື້. ໄປເຊັກເບິ່ງແລ້ວເປັນຈັ່ງໃດ ເພິ່ນວ່າຈັ່ງໃດ? ເພິ່ນຊິແປງໃຫ້. ແປງໃຫ້ທຳມະດານີ້ແຫຼະ ບໍ່ໄດ້ເສຍເງິນ. ບໍ່? ໂດຍ ບໍ່ ສວນຕະຫຼາດນ້ອຍຫັ້ນແຫຼະ. ຄືຄວາມໝາຍຂອງລາວນີ້ກໍຄື ດາວລົດອອກມາ ເພາະລົດອອກມານີ້ແມ່ນຢາກໄປຫາເລາະຂາຍຕະຫຼາດນ້ອຍ. ໂດຍ ໄປຢູ່ບໍ່ຄືມື້ນີ້ກະ? ມື້ນີ້ບໍ່ໄດ້ໄປ ມື້ນີ້ ວານນີ້ໄປ. ວານນີ້ໄປຢູ່. ໂດຍ ເທົ່າໃດລວມເບິດຄົງລາຄາ? ເດືອນລະ 1,480,000. 1,480,000. 1,480,000. ແຕ່ວ່າລາຄາລົດເດ້ເຕັມເລີຍ? 45,000. ຄັນຖອກສົດ 45,000. ຄັນວ່າຖອກສົດແມ່ນ 45,000. ໂດຍ ເພິ່ນເອີ້ນວ່າຍີ່ຫໍ້ຫຍັງເກາະນະ? ບ່າວສວນກໍບໍ່ຮູ້ໄດ້ ບໍ່ຈັກ. ຈັກເພິ່ນເອີ້ນແນວໃດ. ຊິຄ້າຍໆຄືລົດອັນບ່າວນົງນີ້ແຫຼະພີ່ນ້ອງເນາະ. ລົດຫຍັງເກາະ ເພິ່ນເອີ້ນ ບ່າວຄຳລືມຊື່ແລ້ວ. ຮອນດ້າບໍ່? ບໍ່ແມ່ນ. ເບິ່ງຂ້າງໃນ. ລືມຊື່ແລ້ວຄຳກະ. ຄັກຢູ່ ຄັກຢູ່. ອຸປະກອນຄົບ ນ້ຳມັນເຕັມຖັງ. ໂດຍ ເອົາໄປຕະຫຼາດ. ບຸກເດີເນາະ ບຸກ. ໄປກໍປະມານຍັງ 10 ມື້ກໍຊິໄດ້ພໍແລ້ວ. ຫື? ເດືອນນີ້ຫັ້ນຊິໄດ້ຄົບຢູ່ ເດືອນນີ້ຫັ້ນ. ເດືອນນີ້ນະແມ່ນເພິ່ນໃຫ້ຂີ່ຟຣີ? ບໍ່ ເດືອນນີ້ຊິໄດ້ຖອກແລ້ວ ປະມານຍັງ 10 ມື້ ເຮົາບ່າວສວນກໍຊິພໍລະເງິນເພິ່ນຫັ້ນ. ພໍລະ. ໂດຍ. ໂອ້ ຄົບແລ້ວ. ສະເພາະເງິນຖອກລົດສົ່ງຄ່າງວດ. ໂອ້ ແລ້ວກໍ ເອົາ ຈະໄປເອົາທຳອິດນີ້ເພິ່ນຖອກເພິ່ນເທົ່າໃດ? 2,000. 2,000 ບາດ. ໂດຍ. 2,000 ບາດ ແລ້ວກໍບ່າວສວນຊິເຮັດໃຫ້ມັນໄດ້ເດືອນລະ 700,000 ຈະຜ່ອນລົງ. ແບບບ່າວສວນກໍເຂົ້ານ້ຳກໍຊິເບິດແຫຼະ. ເຂົ້ານ້ຳກໍຊິເບິດແຫຼະ. ໂດຍ ຍັງເຫຼືອສາມສອບ. ໂອ້ ເຂົ້າອັນເຮົາເຮັດຫັ້ນບໍ່? ໂດຍ ຍັງເຫຼືອສາມສອບ. ບຸກບືນໄປ ເຮັດຈັ່ງໃດຊັ້ນ ສູ້ໆ. ແຕ່ເດືອນໜ້າບໍ່ຮູ້ວ່າຊິໄດ້ກຳໄລ ມື້ເດືອນນີ້ກໍໄດ້ແລ້ວ ໄດ້ຍ້ອນມະຂາມຫັ້ນແຫຼະ. ມະຂາມ. ໂດຍ ໄດ້ຍ້ອນມະຂາມຫັ້ນ ກຳໄລກໍໄດ້ຍ້ອນມະຂາມ ພໍແລ້ວຄ່າລົດເດືອນນີ້ຫັ້ນ. ພໍດີ 1,480,000. 1,480,000 ເນາະ. ໂດຍ. ມື້ນີ້ຫາກໍມາແຕ່ແກ້ງກອກກີ້ນີ້ເດ້. ແກ້ງກອກພຸ້ນບໍ່ນີ້ນະ? ໂດຍ. ຈັ່ງວ່າມີແຕ່ຂີ້ຝຸ່ນຂີ້ເຟືອຍຊີ້ດອກ. ໄປແຕ່ເຊົ້າ. ບໍ່ໄດ້ມາແຕ່ດົນນະພີ່ນ້ອງເອີຍເນາະ. ມາຮອບນີ້ເພິ່ນວ່າອອກລົດໃໝ່ແລ້ວ ໄອ້ສວນເພິ່ນ. ບ່າວສວນກໍຊິໃຫ້ພົ້ນນີ້ແຫຼະ. ຄ່ອຍເປັນຄ່ອຍໄປນີ້ແຫຼະ ຫາໄປເລື້ອຍ ໆ ຫາໄປເລື້ອຍໆ ແຕ່ອຸກໂຕເຂົ້ານ້ຳຊິເບິດນີ້ແຫຼະ. ອຸກໂຕນຳເຂົ້ານຳນ້ຳບັດນີ້. ໂດຍ. ເຂົ້ານ້ຳຊິເບິດແລ້ວອຸກ. ໂດຍ ອຸກໂຕນີ້ແຫຼະ. ລົດກໍວ່າຊິໄດ້ຢູ່. ກະຊິບິຄ່າລົດມາຊື້ເຂົ້າ ບັດຂາດຄ່າລົດອີກບັດ. ໂດຍ. ຂາດຄ່າລົດ. ເພິ່ນວ່າຊິເອົາອັນ ໄປຖອກລົດເບິດ ບັດບໍ່ມີເຂົ້າກິນບັດນີ້ ຊິໄດ້ເນາະ. ໂດຍ. ອັນນີ້ແຫຼະ ອັນນີ້ແຫຼະເພິ່ນເອີ້ນວ່າ ແຕ່ກໍບ່າວສວນຊິພະຍາຍາມຕະຫຼອດ. ໃຫ້ສົມກັບເຮົາຢາກໄດ້ ໃຫ້ສົມກັບໃຈເຮົາຢາກໄດ້ຊີ້ແຫຼະ. ໂດຍ. ເຮັດໃຫ້ມັນໄດ້ແລ້ວເນາະ. 3 ປີນີ້. 3 ປີ. ໂດຍ. ໂອ້ຍ ເພື່ອຮອດ 3 ປີ ຫາໄປ. ມື້ນີ້ກໍບ່າວສວນພັກ ບາງເທື່ອກໍຫ້າມື້ພັກເທື່ອໜຶ່ງ. ພັກໄປເລີຍ. ພັກຜ່ອນ. ພັກຜ່ອນ. ໂດຍ. ໂອ້ ໄປແລ້ວກໍຫ້າມື້ກໍພັກເທື່ອໜຶ່ງ ຫ້າມື້ພັກເທື່ອໜຶ່ງ. ໄປຄົບຫ້າມື້ແລ້ວກໍພັກຜ່ອນໃຫ້ຕົວເອງມື້ໜຶ່ງ. ໂດຍ. ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ. ເຮົາໃສ່ເຫິງແລ້ວມັນດັງແກັກໆໆ ຄັນມັນຮ້ອນດະ ມັນດັງແກັກໆໆ ຄືໂຊນ້ອຍ. ບໍ່ແມ່ນດອກ ໂຊນ້ອຍມັນ ມັນເປັນຍີ່ຫໍ້ມັນແບບນັ້ນເນາະ. ເຢັນ ເຊັກເບິ່ງ ມັນດັງຢູ່ໃນຈັກກັນພຸ້ນບໍ່? ທຶນກໍຍັງບໍ່ທັນໄດ້ໄດ໋ ບ່າວຄຳ ຂໍໂທດຂໍອະໄພ ທຶນກໍຍັງບໍ່ທັນໄດ້ປານໃດ. ທຶນໃດ? ທຶນ ທຶນຊື້ຂາຍ ຫາກແຕ່ເຮົາກໍເງິນເກັບໄວ້ຖອກລົດ ສ່ວນໄດ້ແລ້ວ ໄດ້ຍ້ອນມະຂາມຫັ້ນ ມະຂາມກໍມັນເປັນຊ່ວງເດ້. ເອົາມະຂາມບໍ່? ໂດຍ. ເອົາ ສະບາຍດີອ້າຍ. ສະບາຍດີ. ສະບາຍດີ. ຈັ່ງໃດນະ ອອກລົດໃໝ່? ໂດຍ ອອກລົດໃໝ່. ຊື້ລົດບໍ່? ບໍ່ ບໍ່ ສວນດາວ. ດາວບໍ່? ດາວ ໄປຂາຍເຄື່ອງ ວາງດາວ. ໂອ້ ເຈົ້າໄປຂາຍເຄື່ອງຕະຫຼາດນ້ອຍບໍ່? ໂດຍ. ໂອ້ ດີແລ້ວຊັ້ນ ຍັງມີຄວາມຄິດຢາກເຮັດຢາກຫາຢູ່ພີ່ນ້ອງເອີຍ. ອຸບເຂົ້າຊິເບິດໂຕຊັ້ນ. 1,480,000. ຂອງເພິ່ນນະ? ໂດຍ. ກໍເປັນເງິນກີບບໍ່? ໂດຍ ເປັນເງິນກີບ. ອໍ. ແຕ່ຕອນນີ້ບ່າວສວນມີເງິນແລ້ວ 480,000 ຈົ່ງໄວ້ໃຫ້ເພິ່ນ ແຕ່ທຶນຊື້ເຄື່ອງໃຫ້ບ່າວສວນກໍບໍ່ຫຼາຍ ຍັງ 800,000 ຂອງບ່າວສວນເອງ. ເງິນຊື້ເຄື່ອງເພິ່ນຮອດ 800,000 ພຸ້ນນະ. ໂດຍ. ກໍໄດ້ເລື່ອງໄດ໋ເນາະ. ແລ້ວກໍບ່າວສວນເຂົ້ານ້ຳກໍຊິໝົດ ປຸກໂຕນີ້ແຫຼະ. ປຸກໂຕນີ້ນຳແດ່ບາດນີ້ເນາະ. ນຳບໍ່ທັນ. ໂດຍ. ໂອ້ຍເນາະ ຈັກອີຫຍັງອີຫຍາບາດນີ້ພີ່ນ້ອງ. ໂຕນີ້ແຫຼະບ່າວສວນອຸກ. ເສົາເຮືອນກໍມີແຫຼະນີ້ເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳ ຊິພະຍາຍາມສູ້ໄປ. ສູ້ໄປ ຫາກໄດ້ຢູ່ບໍ່ແຕ່ລະມື້ນະ? ໄດ້ຢູ່. ໄດ້ຢູ່ຕິ? ແຕ່ລະມື້ເຈັດແປດສິບພັນ. ອໍ ກຳໄລຫັ້ນບໍ່? ເຫຼືອໃສ່ນ້ຳມັນລົດປະມານຍັງເຫຼືອ 70,000 80. ໂອ້ ເຫຼືອເດ້ນີ້ພີ່ນ້ອງເນາະ ເຫຼືອ ຕົວເຫຼືອ 70 80 ພັນ. ໄຄກວ່າບໍ່ຫາເນາະ ມື້ລະ ເຮົາກໍໄປເລາະແຖວໃກ້ກ່ອນ. ມື້ລະ 70 80 ພັນນີ້ກໍຖືວ່າໂອເຄຢູ່ໄດ໋. ມາເລື້ອຍໆຢູ່ເນາະ. ອັນນີ້ບໍ່ນີ້ ເບິ່ງ ເອົາມາພີ່ ເອົາມາເບິ່ງໜ້ອຍ. ຕ້ອງໃຫ້ FC ເພິ່ນເຫັນ ແມ່ນນະ ວ່າ ອຸປະກອນເພິ່ນ ນີ້ໆໆ ອໍ ລາວໄປອອກລົດມາ ໄປດາວລົດມາເພື່ອຢາກມາຫາເງິນ ລາວກໍໄດ້ ແມ່ນ ປົກກະຕິໄດ໋ພີ່ນ້ອງເອີຍເນາະ. ແບບດຽວກັບບໍ່ຈິດນີ້ແຫຼະນີ້ເນາະ ບໍ່ຈິດເອງ ເກັບຂາຍໝາກແຕງໝາກເລັ່ນແດ່. ບໍ່ລົງບໍ່ຫຼາຍດອກ ແຕ່ໃຈມັນກໍຢາກໄດ້ລົດນີ້ແຫຼະເນາະ ຫຼາຍກວ່າເນາະ. ໂດຍ ກໍໄດ້ຈຳເປັນຕ້ອງຜ່ອນວ່າຊັ້ນ. ໂອ້ ນີ້ເດ້ພີ່ນ້ອງເອີຍເນາະ ນີ້ຈັກຊີ້ ເອົາມັດຈັ່ງຊີ້ແລ້ວນີ້. ມື້ອື່ນນີ້ກໍໄປແລ້ວບໍ່ສວນນີ້ ໄປບໍ່ມື້ນີ້? ໂດຍ ເຮັດໄດ້ຈັກມື້ແລ້ວນີ້? ຫາກໍໄດ້ 10 ມື້ 10 ມື້ບໍ່ ຫຼືແປດຫຼືເກົ້າມື້ 10 ມື້ ປະມານນັ້ນແຫຼະ. ມະຂາມກໍຊີວິດຊ້ຳແລ້ວ ຊິຂາຍແຕ່ຂອງກິນແລ້ວບັດນີ້. ຂາຍດີຢູ່ບໍ່? ໂດຍ ໄດ້ຂາຍດີຢູ່ ເລາະໄປຕາມບ້ານນ້ອຍບ້ານໃຫຍ່. ໄປແຕ່ຈັກໂມງ? 3 ໂມງເຄິ່ງ. ໄປແຕ່ 3 ໂມງເຊົ້າ? ໂດຍ 3 ໂມງເຊົ້າ. ອໍ ໄປແຕ່ 3 ໂມງເຊົ້າ ພວກນີ້ພີ່ນ້ອງເອີຍເນາະ. ມາບ້ານໄດ້ສະ ຂອງມັນເບິດ ຢູ່ໃນຊ່ວງປະມານຈັກໂມງຂອງເບິດນີ້? ບ່າຍ ປະມານບ່າຍ 2 ໂມງ ບ່າຍ 2 ໂມງ. ໂດຍ ບາງເທື່ອກໍ 3 ໂມງ ບາງເທື່ອກໍ ບາງເທື່ອກໍ 2 ໂມງ ຄັນຄົນຫຼາຍກໍບາງເທື່ອກໍ 3 ໂມງ ຈັ່ງເບິດ. ເຄື່ອງຂອງ ວັນນີ້ຈັ່ງຊິເບິດເນາະ. ໂດຍ. ລູກຄ້ານີ້ຍາດກັນພີ່ນ້ອງ ມັນຄົນຂາຍນີ້ເນາະ ຄົນຂາຍຫຼາຍ ຄົນຂາຍກໍຫຼາຍ ຫຼາຍເນາະ. ໂດຍ. ຄິດແນວໃດອ້າຍສວນ? ຄິດແນວໃດຈັ່ງອັນນ່າຢາກຂາຍໝາກດົງເດ້? ນີ້ຄືວ່າບ່າວສວນບໍ່ມີແນວເຮັດ ບໍ່ມີແນວເຮັດ. ໂດຍ. ບໍ່ມີແນວເຮັດ ບໍ່ມີແນວຫາ ແລ້ວກໍຫາໄປ. ບ່າວສວນກໍໄດ້ເກັບເງິນມື້ລະ 20,000 30,000. ອໍ ໄດ້ເກັບໄວ້ເອງຫັ້ນ ເກັບໄວ້ເນາະ. ໂດຍ. ບາງເທື່ອກໍມື້ລະ 40 50 ຊ່ວງມະຂາມກໍບາງເທື່ອກໍໄດ້ມື້ລະແສນ ສອງແສນ. ແມ່ນ. ແມ່ນລາວ. ໂອ້ ຜ່ານໆ ໂອເຄຢູ່. ກະລາວດາວລົດມານີ້ກະເຂົາວ່າຢາກ ໜຶ່ງສຳຄັນຫຼັກໆກະຢາກລົດເນາະ ຫາເງິນເນາະ ນຳແດ່ ຢາກໄດ້ລົດນຳແດ່ ຢາກໄດ້ລົດພ້ອມ ແລ້ວກະຢາກ ຫາເງິນ ມີລົດແຫຼະ ເຮົາມີ ໂດຍ ຢາກຫາເງິນ ແນວອັນນ່າແກ່ ໂດຍ ໄປໄວມາໄວຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ໄປໄວມາໄວມັນໄດ້ເນາະ ກໍເລີຍຈຳເປັນຕ້ອງນັ້ນນະ. ໂດຍ ຄືວ່າໄດ້ລົດກະ ຄືວ່າຂໍໂທດຂໍອະໄພຜູ້ຫຼັກຜູ້ໃຫຍ່ ບ່າວຈິດ. ໂດຍ. ຂໍໂທດຂໍອະໄພ. ຂໍໂທດອີ່ຫຍັງນະ? ຄືວ່າເຮົາກະຢູ່ກິນຫາກິນ ທຳມາຫາກິນ ບາງເທື່ອລູກກະແບ່ງເອົາໄວ້ໃຫ້ລູກຂອງກິນ. ອໍ. ນຳ 10 ພັນ 20 ພັນ ຈົ່ງໄວ້ ແຕ່ຕອນຍັງບໍ່ທັນໄດ້ມີລົດກະໄປຫາກິນແບບ ຢາກລຳບາກແດ່ເນາະ. ໂດຍ ແບບທຳມະຊາດ. ອັນນີ້ເຮົາມີລົດມີລາ ບັດອອກນອກ ອອກແຖວເມືອງ ບັດເຫັນກິນ ບັດຊື້ມາໃຫ້ລູກ ບັດລູກເຕົ້າເນາະ ຕ້ອນລູກ. ໂດຍ. ອໍ ກະໂອເຄຢູ່ພີ່ນ້ອງເອີຍ. ເປັນລົດຫຍັງເກາະ? ເປັນລົດ ເພິ່ນເອີ້ນຍີ່ຫໍ້ຫຍັງເກາະ ລືມແລ້ວ ຄຳກໍໄດ້ ບໍ່ແມ່ນຮອນດ້າ. ຮອນດ້າ ເທົ່າໃດເກາະນີ້ ລາຄາທັງໝົດນະ? 45,000 45,000 ບາດ. ຮອນດ້າໄດ້ບໍ່? ບ່າວສວນຖອກອະ ເດືອນລະ 1,480,000. ເວັບໄທເດ້. ແມ່ນບໍ່? ແມ່ນ. ວັນນີ້ກໍບ່າວສວນໄປເຊັກລົດ ແບບວ່າມັນໃສ່ຂອງໜັກແລ້ວມັນດັງແກັກໆໆ ຄືໂຊນ້ອຍ ແຕ່ເພິ່ນເຊັກໃຫ້ຊື່ ໆ. ບໍ່ ເຄື່ອງມັນຮ້ອນ. ໂດຍ. ເຄື່ອງມັນຮ້ອນ ແລ້ວມັນດັງເດ້ ດັງກິກໆ ຫຼືວ່າດັງຕະຫຼອດບໍ່? ບໍ່ ມັນຮ້ອນ ມັນຈຶ່ງດັງ. ມັນຮ້ອນເດ້ ກັບດິນເດີ ເຈົ້າເບິ່ງດິນໃດ. ໄປຖ່າຍຢູ່ບໍລິສັດແລ້ວມື້ນີ້ ໄປປ່ຽນໃໝ່. ຕ້ອງພະຍາຍາມເບິ່ງດິນມັນ. ແລ້ວກະໄປເອົາຕອນແລກເຈົ້າເທົ່າໃດກ່ອນນີ້? 2,000. 2,000 ບາດ. ໂດຍ 2,000 ບາດ. ອັນນີ້ມັນເປັນອັນກຸນແຈນ້ອຍ. ກຸນແຈນ້ອຍມັນໄດ້ບໍ່ຮອດ 50,000 ເຈົ້າເນາະ 53,000 ພຸ້ນເດ້ ຄັນວ່າ. ໂດຍ. ມັນ 40,000 ເທົ່າໃດກໍ? 45,000 ຖອກສົດ. 45,000. ສົດ 45,000. ຄັນວ່າລວມໆໄດ້ຊະ ລວມໆເຮົາຜ່ອນ 36 ເດືອນ 36 ເດືອນ 3 ປີ ນີ້ 3 ປີເຕັມ. ໂອເຄຢູ່ພີ່ນ້ອງ ໂອເຄຢູ່ເນາະ. ບ່າວສວນກໍຊິພະຍາຍາມຫາແຫຼະ ສູ້ໆແຫຼະ. ເດືອນໜຶ່ງເທົ່າໃດກໍເຈົ້າເວົ້າກີ້ນີ້ຖອກນະ? 1,480,000. 1,480,000. ໂດຍ. 6 ເດືອນພີ່ນ້ອງເອີຍເນາະ. ບ່າວສວນຊິໝູນບໍ່ທັນຕອນຊື້ເຂົ້າຊື້ນ້ຳນັ້ນແຫຼະ. ກໍວ່າເຮົາເອົາເງິນໂຕນີ້ມາ ຢ້ານໝູນບໍ່ທັນເນາະ. ເພາະວ່າເງິນຊື້ເຄື່ອງນີ້ກໍຊິເກັບໄດ້ແຕ່ ພໍຊື້ເນາະ ພໍໄດ້ແຕ່ລົດ ພໍໄດ້ແຕ່ລົດແຕ່ລະເດືອນ. ບ່າວສວນກໍເກັບໄດ້ເດືອນລະ 20,000 ນະ ວັນລະ 10 ວັນລະ 20,000. ວັນລະ 20,000 ເນາະ. ໂດຍ. ມີແຕ່ເບິ່ງໄປກ່ອນເນາະ ອົດທົນເດີ. ໂດຍ. ສູ້ໆ ເຮົາຢາກໄດ້ມັນພີ່ນ້ອງເອີຍເນາະ. ເວົ້າມາກໍເຫັນຕົວເອງເລີຍພີ່ນ້ອງເອີຍເນາະ ເຫັນຕົວເອງເລີຍ ຢາກໄດ້ຫັ້ນແຫຼະ ຈຶ່ງດາວເນາະ. ໂດຍ. ຈັ່ງໄດ້ບໍ່ດາວ. ໂດຍ ເຮົາກໍຊິພະຍາຍາມໃຫ້ ຫາໃຫ້ມັນພໍກັບ 3 ປີຫັ້ນແຫຼະ ບ່າວສວນກໍ. ກຳນົດເພິ່ນ 3 ປີບໍ່ນີ້? ໂດຍ 36 ເດືອນ. ອໍ ເດີ ພີ່ນ້ອງເອີຍເນາະ ຄັກໆໆໆ. ອັນນີ້ກໍຢາກໃຫ້ຜູ້ຫຼັກຜູ້ໃຫຍ່ຊ່ອຍແຫຼະ ບ່າວກິດ. ອັນນີ້ບໍ່? ໂດຍ ຢາກຊ່ອຍ ຢາກໃຫ້ຊ່ອຍທຶນນີ້ແຫຼະ ບ່າວສວນນີ້ໝູນບໍ່ທັນ. ຄັນບໍ່ຮ້ອນບໍ່ດັງ ຄັນບໍ່ຮ້ອນບໍ່ດັງ ຖ້າມັນຮ້ອນແລ້ວມັນດັງ. ຍັງ 3 ມື້ຊິໄປຫາບໍລິສັດອີກ ລາວວ່າຄັນດັງໄປຫາເພິ່ນອີກ. ຂອງມາເລເຊຍບໍ່ ຫຼືວ່າຂອງໄທ? ຈັ່ງວ່າ ເຮົາກໍບໍ່ຮູ້. ໜັງສືນີ້ຮອດເນາະ. ຂ້ອຍຄິດວ່າມາເລເຂົາ. ມາເລບໍ່? ເອົາ ມັນກໍແບບດຽວກັນເດ້ ປະຈິດ. ກັອບເລີຍເນາະ. ກັອບບໍ່ເນາະ. ມາເລ. ຄຳວ່າເດ້ນີ້ ມັນຊິຢູ່ໃນປະມານ 20 ປາຍ. ຈັກມາເລ ຈັກໄທ ເຮົາກໍ ບ່າວສວນກໍບໍ່ຮູ້ແຫຼະ. ແຕ່ໜັງສືຄືມັນໄດ້ຢູ່ ໜັງສື. ຄຳວ່າມາເດ້ນະ ໄປຢູ່ 2025 26 ໄປ. ແມ່ນ. 26,000 ແຕ່ວ່າອັນນີ້ 40,000 ປາຍແມ່ນບໍ່? ໂດຍ 40,000 ປາຍ. ຄົງຊິແມ່ນຮອນດ້າຢູ່ 40,000 ຂອງໄທຢູ່. ແມ່ນ. ເອົາຢູ່ດອກເນາະ. ໄປຊະໄປເນາະ ໄປເບິ່ງໝາກຂີ້ດີໝາກອັນນັ້ນເຮົາກ່ອນ. ອົດທົນຫັ້ນແຫຼະ ອັນນາຍຊວນເອີຍ ອົດທົນເນາະ. ອົດທົນຄືຄົນເກັ່ງ. ໂດຍ ອົດທົນນີ້ແຫຼະ ເອົາຄຳເຮົາຊິອົດທົນນີ້ແຫຼະ. ອໍ ໄດ້ຂາຍຢູ່ບໍ່ໝາກແຕງນະ? ໝາກແຕງກະບໍ່ຢາກພໍປານໃດ. ປຸຍບໍ່ພໍ. ໝາກແຕງຂຶ້ນຈະຄຸມເນາະ ໝາກແຕງຂຶ້ນຄຸມໄດ້ຢູ່ບໍ່? ໝາກແຕງກະໄດ້. ນ້ຳບໍ່ພໍແລ້ວເນາະ. ພໍແລ້ວບັດນີ້. ເອົ້າ. ເພື່ອຊິຫົດນີ້ ຄຸມຄຶ້ມແທ້. ໂອ້ ມັນບໍ່ນັ້ນ ໂອ້ໂຫ ໝາກເດັ່ນແລ້ວເນາະ. ໝາກເດັ່ນ. ເອີຍ ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ໂຕ ໝາກອຶກໍມີອີກ. ໝາກອຶກໍມີແລ້ວ. ອັນນີ້ຄືຂອງຜູ້ຫຼັກຜູ້ໃຫຍ່ເຮົາ. ໂອ້ ອອກໜໍ່ແລ້ວໄດ໋ນີ້. ອອກໜໍ່ແລ້ວເນາະ ນະ. ໂດຍ ອອກໜໍ່ແລ້ວ. ໝາກຈຸ່ມໝາກແຕງແລ້ວນີ້ ນີ້ ເຫັນບໍ່ ມັນກໍອອກເປັນໝາກເທື່ອຢູ່ນີ້. ຫົດບໍ່ໄດ້. ແມ່ນ ແຕ່ວ່າມັນຕ້ອງໃຊ້ນ້ຳຢູ່ໃນຈຳນວນຫຼາຍ. ໂດຍ. ແມ່ນ. ຫົດນີ້ເຕັມຂຸມເຕັມຂຸມໝົດແລ້ວ. ໂດຍ. ເຮົາຊິຫຍຸ້ມບັດພືດເດ້ນີ້. ໂດຍ. 10 ຄຸກະພໍແຮງ. ອັນນີ້ຄືວ່ານ້ຳບໍ່ຢາກພໍປານໃດ. ຫ່ຽວໆນີ້ ຊຸມນັ້ນກໍນ້ຳບໍ່ຢາກພໍ ເຮົາກໍຫົດໄປຄູ່ມື້ນັ້ນແຫຼະ. ຄັນມີນ້ຳໄຫຼນີ້ ຢ້ານເຕັມເບິດແຖວນີ້ເນາະ. ຫົດນີ້ ໂດຍ ຖືວ່າໂອເຄເນາະ. ໂດຍ. ລາວຍັງແບບວ່າ ມັນບໍ່ໄຫວເດ້ ພີ່ນ້ອງເບິ່ງແມ. ກະບ່າວຊວນກະມອບໃຫ້ເມຍແຫຼະ ອັນນັ້ນຄົວ ຄົວເບິ່ງ ເນາະ ມື້ຢູ່ກະບ່າວຊວນກະຊອຍ. ອໍ. ຊິງາມແຕ່ໝາກແຕງບ່າວແສນ ອັນນັ້ນໝາກຖົ່ວບ່າວແສນນີ້ແຫຼະ. ຖົ່ວນີ້. ໂດຍ. ໝາກທຸ່ງໝາກຖົ່ວ ພີ່ນ້ອງ. ໂອ້ ໝາກສາລີ ສາລີ ໂອ້ ຄັກຢູ່ເນາະ. ໂດຍ. ໂອ້ ງາມເນາະ ຕົວນີ້ກໍ ງາມ ເພຍຊິຂຶ້ນແລ້ວ. ມື້ອື່ນນີ້ບ່າວຊວນຊິຊື້ອັນນັ້ນ ຊໍຂີດກັບສະບູ ສະບູແຟັບ ຊໍຂີດ ເພິ່ນວ່າ. ໃຊ້ຊໍຂີດບໍ່? ໂດຍ ຖາມຜູ້ເຄີຍປູກໝາກແຕງ ເພິ່ນວ່າຊໍຂີດໃສ່ ໃສ່ບໍ່? ຊໍຂີດໃສ່ແຖວ ອໍ ແມງອັນນີ້ ແມງເພຍນີ້. ເພຍໄດ້ ເອີ້ນວ່າເພຍເດ້. ໂດຍ ແມງເພຍນີ້. ໄດ້ຢູ່. ຢອກກັນເດີ ຢອກກັນເດີ ກິນ ກິນ. ໂອ້ ຄັກເດ້ ພີ່ນ້ອງ. ເກັບໝາກເລັ່ນ ເກັບອີ່ຫຍັງໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເດີ. ບໍ່ເປັນຫຍັງດອກ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄວ້ຂາຍໂລດ. ເປັນນະ ມີຢູ່ກິນເອົາ ມັນຊິກໍຂາຍຕະຫຼາດນັດຄືກັນເນາະ. ໂອ້ ມີກໍເກັບໃຫ້ເພິ່ນມາເຫິງເທື່ອໜຶ່ງ. ບໍ່ເປັນຫຍັງ ເປັນຫຍັງ ເປັນຫຍັງ. ໂອ້ ຄັກເນາະ ຄັກຢູ່ ພີ່ນ້ອງ. ໂອ້ ນີ້ກໍຫາກໃສ່ກີ້ນີ້ແຫຼະນີ້. ເສຍທີ່ແຕ່ນ້ຳບໍ່ພໍ ພີ່ນ້ອງເນາະ ມັນຢາກ ນ້ຳບໍ່ພໍ. ແຕ່ວ່າກໍບໍ່ຕິລາວເດ້ ມັນຫຼາຍຂຸມຂະໜາດນີ້ ມື້ນີ້ກໍຍັງເປັນເທົ່າໃດ ຫາບບໍ່ໄດ້ນີ້ ເພື່ອຊິພໍນີ້. ມື້ລະຫາບຄືບໍ່ໄດ້ຫົດເລີຍ. ມື້ຫົດມື້ລະສອງເທື່ອຄືບໍ່ໄດ້ຫົດເລີຍເດ້. ພຸ້ນໆນີ້ເຫັນບໍ່ ບໍ່ຕິ ແຕ່ວ່າຄັນວ່າມີໄດນີ້ ມີໄດນີ້ ເຮົາເປັ່ງນີ້ງາມ ຍອມຮັບວ່າງາມນີ້ ມັນໃຫຍ່ຂະໜາດນີ້ແຫຼະ ເຮົາບໍ່ຢາກໃຫ້ມັນເສຍນີ້. ໂດຍ. ກັບອະນາໄມນ້ຳບໍ່ໄດ້ນີ້ ຫ່ຽວຂຶ້ນໄປຊື່ອັນນີ້ນະ. ແມ່ນແລ້ວແນ່ເນາະ. ເພາະນີ້ມັນເປັນໝາກ ມັນໃຫຍ່ຊ່ຳນີ້ແລ້ວນະ. ໂອ້ ຄັນວ່າມີນ້ຳເນາະ. ໂດຍ ມີນ້ຳກໍຂຽວ. ແມ່ນ. ສີດນ້ຳໃສ່ ໂອ້ ຄືຊິມ່ວນ. ນ້ຳໃສ່ ແຕ່ວ່າຄ່າໄຟກໍແພງເນາະ ບ່າວຄຳ. ແພງ. ໂດຍ. ບໍ່ ມັນບໍ່ໄດ້ໃຊ້ໄຟດອກ ເອົາຫຍັງກໍ ໂຊລາເຊວ ໄຟໂຊລາເຊວນະ. ແມ່ນ ນັ້ນແຫຼະ ໃຫຍ່ໂລດນະ ສະເພາະນ້ຳມັນຕໍ່ດຽວໃສ່ເລີຍ. ກໍເກັບໄປຂາຍນຳໝາກເລັ່ນກໍໄດ້. ເອົາດີແລ້ວ ແຕ່ມັນບໍ່ຫຼາຍ. ເກັບໄປຂາຍຕອນໝາກຈົງເດັງເຮົານີ້ບໍ່? ໂດຍ. ປູກເອງຕິ? ປູກເອງ ຂາຍເອງ. ຂາຍເອງ ກໍບໍ່ຫຼວງບໍ່ຫຼາຍ ມື້ລະຖົງສອງຖົງ. ໄດ້ມື້ 5 ມື້ 10. ເອົາດີໆເດ້ພີ່ນ້ອງ ນີ້ເດ້ໝາກເລັ່ນລາວນີ້ນະ ເປັນໝາກເລີຍເດ້. ເບິ່ງກ່ອນນີ້ນະ ໂອ້ຍ ໜ້າເສຍດາຍເນາະ ບໍ່ເຮົາ ມັນແກ້ວເດ້ ຍັງບໍ່ເປັນຫົວບໍ່ ມັນແກ້ວນະ. ຄົນກໍບໍ່ໄຫວມັນເດ້ ມັນຫຼາຍຂຸມໂພດພີ່ນ້ອງເອີຍ. ແຕ່ວ່າກໍສູ້ໆນະ ພະຍາຍາມສູ້ໆນະ. ເຮົາຊິເກັບໃຫ້ພີ່ນ້ອງກ່ອນ. ໝາກເລັ່ນລາວໃຫ້ພີ່ນ້ອງເອີຍ ມາເລີຍ. ໝາກເລັ່ນຍັງບໍ່ທັນໄດ້ສຸກເດ້. ກິມເອີຍ ກິມ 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 ຢ່າຢອກກັນນະ ກິມ. ພໍເດີ ພໍເດີ. ຜູ້ໃຫຍ່ມາເດີລູກເດີ. ເບິ່ງເດີ ຢ່າດື້ເດີ ຢ່າດື້ເດີ. ຍອມຮັບຢູ່. ຄວາມມັກ. ໝາກເຂືອເດ້ ເປັນຈັ່ງໃດໝາກເຂືອ? ໝາກເຂືອກະ ຍັງບໍ່ທັນເປັນບໍ່? ໝາກເຂືອກະໝາກແລ້ວເດ້ ໝາກເຂືອຄືນ. ໝາກເຂືອຫວານນີ້ກະມີເດ້. ສ່ວນຫຼາຍບ່າວຊວນນີ້ຊິເກັບກິນໝາກເຂືອຫວານດຸ ຈົນ ບໍ່ຢາກໃຫ້ໝູ່ເກັບກິນນຳແດ່. ໂອ້ຍ ມັນຫຼິ້ນງາມ ຄຳວ່າໃກ້ນ້ຳເດ້. ມັນຄືຄືນບ່າວຈິດຈະກິນໄດ້ບໍ່? ໄດ້ ມັນຄືຄືນ ບໍ່ເອົາກໍໄດ້. ບໍ່ເອົາເນາະ. ເອົາແຕ່ ມື້ນີ້ພີ່ນ້ອງເຫັນບໍ່ ຄຳວ່າມັນໃກ້ນ້ຳນະ ເຄືອມັນຊິອຸດົມສົມບູນເນາະ. ເຄືອມັນອຸດົມສົມບູນ ມັນເປັນໝາກກ່ອນໄດ໋ນີ້. ດຽວ ຖົມແລ້ວໄດ໋. ມັນເປັນໝາກໄດ໋. ໂອເຄ ພີ່ນ້ອງ ຄັກ. ໂອ້ຍ ພຸ້ນ ເຫັນບໍ່ ໝາກດົງໝາກເດັ່ນນະ ຢູ່ນານະ ປູກຢູ່ນານະ. ໂດຍ. ຮົ້ວນີ້ຄັກ ຮົ້ວນີ້ ອາໄສຍາມຝົນພຸ້ນແຫຼະ. ແມ່ນ ແຕ່ວ່າບໍ່ແພ້ແບ້ ພີ່ນ້ອງເອີຍ. ອາໄສຍາມຝົນນີ້ ປູກ ຝົນຕົກນີ້ກໍໄຄແນ່ ໜ້າຝົນນີ້ ກໍຊິປູກຫຼາຍກໍໄດ້ເນາະ. ໄປ ພີ່ນ້ອງເນາະ ໂອເຄ ຈົບຄລິບກ່ອນ ມາຄ່ຳກໍໄດ້ນະ ມື້ໃນວ່າກັນໃໝ່ ພີ່ນ້ອງເນາະ. ແວະເຂົ້າມາຢ້ຽມ ສະບາຍດີ.